ບາຍດີ MEL01 ນ້ຳຝົນ ສຸດໃຈ ຮັບໄຊທອງ ອາຍຸ 21 ປີ ສູງ 163 ຊັງຕີແມັດ ສັດສ່ວນ 34-25-35 ປັດຈຸບັນຢູ່ບ້ານສີວິໄລ ເມືອງໄຊທານີ ນະຄອນຫຼວງວຽງຈັນ. ຕອນນີ້ນ້ອງກຳລັງສຶກສາຢູ່ທີ່ສະຖາບັນການທະນາຄານ ສາຂາການບັນຊີ ປີ 3. ຕົວແທນນຳສະເໜີຊົນເຜົ່າລາວລຸ່ມ. ຊົນເຜົ່າລາວລຸ່ມເປັນຊົນເຜົ່າທີ່ມີມູນເຊື້ອ ແລະ ຄວາມສີວິໄລທາງດ້ານຮີດຄອງປະເພນີ ທີ່ສືບທອດກັນມາຕັ້ງແຕ່ບັນພະບຸລຸດຫຼາຍເຊັ່ນຄົນ, ເຊິ່ງເປັນມໍລະດົກທີ່ເກົ່າແກ່ ແລະ ມີຄຸນຄ່າສູງ. ການນຸ່ງຖືຂອງຊົນເຜົ່າລາວລຸ່ມແມ່ນມີເອກະລັກຫຼາຍ ເຊັ່ນ ແມ່ຍິງຈະເກົ້າຜົມ, ບ່ຽງແພ, ນຸ່ງສິ້ນ, ສ່ວນຜູ້ຊາຍແມ່ນນຸ່ງເສື້ອຄໍມົນ, ແຂນບັ້ງ, ໂສ້ງຫົວຮູດ ຫຼື ຜ້າສະໂລ່ງ. ນອກຈາກນີ້ຍັງມີການຂັບ, ການລຳ, ບົດຟ້ອນທີ່ເປັນເອກະລັກຂອງຊົນເຜົ່າລາວລຸ່ມອີກດ້ວຍ ແລະ ຍັງມີບຸນປະເພນີຕາມຮີດ 12 ຄອງ 14 ນັ້ນກໍຄືບຸນອອກພັນສາ, ເຊິ່ງບຸນອອກພັນສານີ້ຈະມີການໃສ່ບາດຢາດນ້ຳ, ການລອຍກະທົງ ແລະ ການແຂ່ງຂັນພາຍເຮືອ ນັ້ນກໍຄືບຸນຊ່ວງເຮືອນັ້ນເອງ. ເຊິ່ງໂຕນ້ອງເອງແມ່ນມັກໃນບຸນອອກພັນສານີ້ ແລະ ຢາກສືບສານວັດທະນະທຳອັນດີງາມໂຕນີ້ໃຫ້ຢູ່ຄຽງຄູ່ກັບຊົນເຜົ່າລາວລຸ່ມ ແລະ ຄົນລາວເຮົາຕະຫຼອດໄປ. ຄວາມງາມທີ່ແທ້ຈິງບໍ່ແມ່ນຢູ່ທີ່ຜິວພັນ ຫຼື ໜ້າຕາ, ແຕ່ຢູ່ທີ່ການສືບສານວັດທະນະທຳຂອງທຸກຊົນເຜົ່າ. ເຖິງຢ່າງໃດກໍຕາມ, ທຸກຊົນເຜົ່າກໍລ້ວນແລ້ວຈະມີເອກະລັກ ແລະ ວັດທະນະທຳອັນດີງາມຂອງທຸກຊົນເຜົ່າ. ເຊິ່ງມື້ນີ້ເອງນ້ອງໄດ້ໃສ່ຊຸດຂອງຊົນເຜົ່າລາຫູ, ເຊິ່ງນ້ອງຮູ້ສຶກວ່າງາມ ແລະ ມີເອກະລັກຫຼາຍ. ຂໍຂອບໃຈ.